ພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີເດີ FC ໝົດສູ່ຜູ້ສູ່ຄົນເນາະ ໂດຍເນາະ ກະຖ້າວ່າຜູ້ໃດທີ່ວ່າຟັງສາວຫຼ້າແລ້ວລຳຄານ ຫຼືວ່າເບື່ອກະເລື່ອນຜ່ານເນາະ ບໍ່ເປັນຫຍັງພໍ່ແມ່ພີ່ນ້ອງເອີຍ ໂດຍ ແລ້ວກະຂອບບຸນຂອບຄຸນ FC ທີ່ວ່າເປັນກຳລັງໃຈໃຫ້ທາງສາວຫຼ້ານຳພໍ່ແມ່ພີ່ນ້ອງເອີຍ ຖ້າວ່າເວົ້າບໍ່ນົວຫົວບໍ່ມ່ວນກະຕ້ອງກາບຂໍໂທດຂໍອະໄພຫຼາຍໆເດີ ນັ້ນເຫັນບໍ່ ເອົ້າ ສະບາຍດີ ຊິໄປໃສນີ້? ໄປຂາຍກະຕຸກ ໄປຫາເລາະເກັບຊອຍ ແປງແລ້ວແມ່ນບໍ່ລົດນະ? ໃຜແປງໃຫ້? ຫາເກັບປ່ອງໂຍມແລ້ວກະມີທາງອ້າຍຮັກແປງໃຫ້ ເຫັນບໍ່ ມັນສຳຄັນແນວນີ້ ເທື່ອໜ້າຢ່າເຮຍເອົາໄປຈ່າວຂາຍ ຄັນຈ່າວຂາຍຂ້ອຍຍຶດ ຂ້ອຍຍຶດເອົາໄປໃຫ້ຄົນທີ່ເຂົາຢາກໄດ້ເດີ ຂ້ອຍກໍຄິດຢູ່ໝົດຄືນ ແຕ່ລະຄືນກໍຄິດ ໂອ້ຍ ຊິບອກລາວວ່າ ເພາະວ່າທາງພີ່ເພິ່ນບອກວ່າ ຖ້າເຈົ້າຄິດຊິຂາຍແລ້ວໃຫ້ຍຶດເລີຍລາວວ່າ ເດີ ຫ້າມຂາຍເດັດຂາດ ນີ້ແຫຼະ ນີ້ມັນສຳຄັນໃນນີ້ແຫຼະ ເຈົ້າຮູ້ບໍ່ມັນເປັນຫຍັງນີ້ຮະ ມັນເປັນມື ແລ້ວກໍເປັນເທົ້າໃຫ້ເຈົ້າເດ້ ມັນພາໃຫ້ເຈົ້າໄປຫານັ້ນຫານີ້ ເຮັດນັ້ນເຮັດນີ້ໄດ້ ອັນນີ້ຊິໄປຂາຍແມ່ນບໍ່ນີ້? ກໍເຂົາເລີກປຸນກັບໄປແກ່ເຄື່ອງໃຫ້ເຂົາເຈົ້າ ເອີ ໃນນີ້ແຫຼະ ມັນສຳຄັນໃນນີ້ແຫຼະ ເຈົ້າຈື່ເມຍແລ້ວກໍຮັກແພງເອົາມັນແດ່ ຂອງຂ້ອຍຮັກແພງສ່ຳໃດກໍຍັງເພ ເພາະວ່າລູກຂ້ອຍມັນຕຸ້ຍ ອັນນັ້ນກໍບໍ່ວ່າກັນເນາະ ເພາະວ່າເພິ່ນຕຸ້ຍ ແຕ່ວ່າເຈົ້າມັນກໍຍັງອັນນີ້ຢູ່ ຄ່ອຍໆໄປຄ່ອຍໆມາ ຮູ້ຢູ່ວ່າເຮົາບໍ່ມີເງິນແປງ ເບິ່ງຫາ ເອີ ໂອ້ຍ ເນາະ ເບິ່ງຊື່ໆກໍວ່າຊິເອົາແລ້ວບັດນີ້ ເອີຍ ແມ່ນຂອງແທ້ ຂອງແທ້ນະມັນເລື່ອຍ ບໍ່ ບໍ່ແມ່ນຂອງແທ້ ນັ້ນແຫຼະ ຂອງແທ້ນະມັນເລື່ອຍຫຍັງວະ ເລື່ອຍໄປໄດ້ງູ ໂອ້ຍເນາະ ໃກ້ແລ້ວ ເອົາ ເປັນຂອງແທ້ນະບໍ່ກ້າໃສ່ດອກ ຂາຍບໍ່ 5000 ນີ້ ໂອ້ຍ ວ່າແລ້ວ 5000 ເກັບເອົາ ເກັບເອົາກໍໃສ່ລົດໄປເນາະ ບໍ່ແມ່ນໄປເອົາຂອງຄົນ ອັນທອງແດງອັນນີ້ຮະ ເຈົ້າກໍໄດ້ສ້ອຍ ຈະມື້ໜ້າເຮັດຄືວ່າຈະໄດ້ສ້ອຍບໍ່? ຂາຍແລ້ວ ເທົ່າໃດ? ເພາະວ່າບໍ່ແມ່ນ ເພາະວ່າບໍ່ແມ່ນຄຳ ຂາຍໃຜ? ຂາຍໃຫ້ ມີໃສ່ອົກໃສ່ແອວພ້ອມ ຂາຍໃຫ້ແມ່ຜູ້ວິ ເທົ່າໃດ? ອັນນັ້ນເພິ່ນໃຫ້ 20000 ເອີຍ ເຈົ້າຄືບໍ່ໄປຢາມນີ້ ຮ້ານຄຳມັນບາງເທື່ອເຂົາບໍ່ໄດ້ອັນໃດ ບໍ່ໄດ້ຮັບຊື້ແບບນັ້ນ ເຂົາເຈົ້າເອົາໄປຢາມຫາ ອາດຊິເປັນ ອາດຈະເສຍເງິນຫຼາຍກວ່ານັ້ນເດ້ ເອີ ນີ້ໄປຂາຍນີ້ເນາະ ຂາຍແລ້ວກໍໄປເລີຍແຫຼະ ເປັນໃດມືເຈົ້າຫາ? ຄືເກົ່າ ນັ່ງລົງ ນັ່ງລົງ ລົມກັນກ່ອນເຮົາ ຄືເກົ່າ ກິນເຂົ້າແລ້ວບໍ່? ຍັງ ຄືບໍ່ກິນຊະ? ໂອ້ຍ ພໍ່ແມ່ພີ່ນ້ອງເອີຍ ບໍ່ເຊົາຈັກເທື່ອ ຄົນມາໄດ້ກໍມື້ນະໄປຕຳເອົາຕະຫຼອດ ເອົາ ເຈົ້າຜ້ານີ້ຕິດຕັ້ງແຕ່ມື້ນະໂຫ ແລ້ວ ເຄີຍອອກໄດ້ນີ້ຫະ ບໍ່ໄດ້ອັນນັ້ນໄດ້ ບໍ່ໄດ້ຫໍ່ໄດ້ ມື້ເຊົ້ານີ້ກະ ອັນນ່າ ທຸບປ່ອງຍົມກະມືໄປຕຳກັບຊີເມັນ ປາດໂທ້ ບັດເຂົ້າໄປເລີຍ ເອົາຢາງດອກຮັກໃສ່ ເຈົ້າຄືບໍ່ຊື້ແນວຕິດແຜ? ໂອ້ຍ ມັນແຮງກະຕິດ ບໍ່ແມ່ນ ບໍ່ແມ່ນແນວຕິດແຜແບບນັ້ນ ຂ້າເຊື້ອແລ້ວບໍ່ເລີຍ? ລ້າງນ້ຳເກືອຢູ່ບໍ່? ໂອ້ຍ ຊິໄດ້ຕັດມືຖິ້ມບໍ່ຈັກເດ້ບັດນີ້ ເຈົ້າໄປປະລະເລີຍເນາະ ເຂົາໃສ່ເຫຼົ້າ ໃສ່ມື້ດຽວນີ້ຊິແລ້ວ ເຂົາຕ້ອງລ້າງຄູ່ມື້ ໂອ້ຍ ຕົກໃຈມັນຈະໄດ້ນະ ໄປບໍ່ ຂ້ອຍຊິຊື້ແນວຕິດແຜໃຫ້ ອັນຂາວໆຫະ ກັບສະກອດຫະ ຂ້ອຍກໍເງິນບໍ່ຫຼາຍດອກ ແຕ່ຢາກຊື້ໃຫ້ ຢ້ານມັນຕິດເຊື້ອ ເພາະວ່າເຮົາໄປຄົ້ນບໍ່ໄດ້ກະ ຢາແດງ ເອົາມານຳບໍ່ ຢາແດງ ໄປຄົ້ນບໍ່ໄດ້ກະມືນະໄປຕຳເອົາກັນຕະຫຼອດກັບ ນຶກເຖິງກໍບໍ່ແມ່ນຫຍັງດອກ ພໍ່ແມ່ພີ່ນ້ອງເອີຍ ນຶກເຖິງສະຫຼາຍກະ ເວລາມີແຜ ມີແຜມີຫຍັງກະເງິນຄຳບໍ່ມີເນາະ ມີກໍພໍໄດ້ຫາກິນໃສ່ປາກໃສ່ທ້ອງຕົວເອງຫັ້ນນະ ເພິ່ນນະ ທາງສະຫຼາພັດຫາກິນກະເພື່ອລູກເພື່ອເຕົ້ານຳຫັ້ນແຫຼະ ກະຊິຊື້ໃຫ້ເພິ່ນຕິດຊະ ສົງສານວ່າຊັ້ນຊະ ຖືວ່າເອົາບຸນ ສາວຫຼ້າກໍບໍ່ໄດ້ມີເງິນດອກ ພໍ່ແມ່ພີ່ນ້ອງເອີຍ ຜູ້ໃຫຍ່ເພິ່ນກໍຊ່ອຍມາຄືກັນນັ້ນແຫຼະ. ຄົນບໍ່ໄດ້ກໍຕຳເອົາ. ມີເງິນແສນໜຶ່ງຢູ່ໃນກະເປົານີ້ ເງິນ ອ້າຍເພິ່ນໄປເຮັດວຽກແລ້ວ ເພິ່ນເບີກເງິນໄດ້ເດ້ ເພິ່ນກໍເລີຍໃຫ້ທາງເຖົ້າແມ່ເພິ່ນຊື້ເຂົ້າ ອ້າຍສາວຫຼ້າ ເພິ່ນເຮັດແບບວ່າເຮັດເປັນວິກຫັ້ນນະ ເພິ່ນກໍໄດ້ລ້ານໜຶ່ງ ເພິ່ນກໍໃຫ້ທາງອີ່ແມ່ຊື້ເຂົ້າ ແລ້ວກໍໃຫ້ສາວຫຼ້າແສນໜຶ່ງ ພໍໄດ້ເຕີມນ້ຳມັນ. ລືມເອົາເບຍມາ. ເອົາມາຫຍັງເບຍ? ເບຍເຕັມນີ້ແລ້ວ. ເບຍເກັບໄດ້. ໂອ້ຍ ບໍ່ກິນດອກຂ້ອຍ. ບໍ່ ຍັງໃໝ່ ໆ. ໄປພຸ້ນໄປ ໄປຮ້ານຂາຍຢາ. ນຶກວ່າເບຍເກັບໄດ້ ຢ້ານມັນເສຍຄຸນຫຼືແມ່ນຫຍັງດອກ ແລ້ວວ່າລືມເອົາເບຍມາແລ້ວ. ເບຍເກັບໄດ້ຢູ່ໃນບຸນ. ຕຳ ຕຳມາ ເອົ້າ ມັນກໍເນາະ ແຮງລະວັງ ແຮງຖືກເລີຍເນາະ. ເຈົ້າ ເອົານີ້ທັບ ເອົານີ້ກວມໃສ່ ແລ້ວກໍເອົາສະກັດ. ໂດຍ. ບໍ່ຕິດບ່ອນປາຍມັນເດີ ມັນບໍ່ແຫ້ງໃດ ຕ້ອງຕິດບ່ອນແຖວໆນີ້. ຕຳຕະຫຼອດເພິ່ນວ່າ. ໄປຫາຄົນເກັບປ໋ອງເບຍນີ້. ເອົາກະລະບຸນເຮົາອີກເດີ ມື້ໜ້າຊື້ມັນຊິໝົດອີກແລ້ວ. ເຮົາທາຫຼາຍໆໃນຄໍມັນເຈັບແຮງນີ້ແຫຼະ ເຈັບ ເຈັບຂ້າງດຽວ ມັນທໍລະມານເດ້ແທ້. 18. ອັນ ເອົານັ້ນນຳ 18,000 ເອົາບໍ່ຢາມປີ ເອົາຢາມປີໃຫ້ເພິ່ນນີ້ເດີ. ໃສ່ ເອົາມາກິນຈ້າ ໄປເຊຍ ເອົາມາໃສ່ນີ້ ເພິ່ນວ່າ. ມື້ໜ້າເອົາຢາງດອກຮັກໃສ່ ປໍທຸກປວດນີ້. ກິນຢາປີຕ້ານເຊື້ອຫັ້ນເດີ. ກິນຢາຕ້ານເຊື້ອໃສ່ເອົາຫັ້ນ. ມື້ນີ້ກິນຢາ ຢາເຈັບປວດໃສ່ຫົກ ຫ້າເມັດ. ເທົ່າໃດລວມໝົດນະ? ປວດເລີຍ. 30,000. ນີ້ນະ ລວມໝົດນີ້ນະ. ໂອ້ 25 ພໍດີ 55,000. ໂດຍ ເອົາ ຢ່າລືມກິນຢາປີເດີ ຕ້ານເຊື້ອເດີ. ເພິ່ນເວົ້າວ່າ ມາ ພໍ່ພີ່ນ້ອງເອີຍ ຫາບ່ອນຕັ້ງກ້ອງກໍຈົນເມື່ອຍຫາ. ຂອງຄຸນໝໍໝົດເທົ່າໃດກໍໝໍ 35,000 ເນາະ. ຂອງຂ້ອຍໝົດ 20 ປາຍພັນ. ຄັນບໍ່ແມ່ນຫຍັງດອກ ພໍ່ພີ່ນ້ອງເອີຍ ກະທີ່ວ່າຊື້ໃຫ້ ອັນ ຢ້ານມັນຕິດເຊື້ອຕິດຫຍັງແຫຼະ ຄົນເຮົາເນາະ ແບບບາງທີມີຍາດພີ່ນ້ອງກະແຕ່ ແມ່ນຢູ່ລາວຊິເປັນຈັ່ງໃດກະຢ່າ ແຕ່ເຮົາກະຕ້ອງ ອັນນັ້ນນະ ຈິດໃຈຂອງຄົນເຮົາເນາະ ພໍ່ແມ່ພີ່ນ້ອງ ມັນກະຢູ່ສົງສານຫັ້ນແຫຼະ ເຖິງຊິຊົ່ວຊິດີຈັ່ງໃດກະຄົນ ຊີວິດຄົນຄືກັນ ຢ່າງໜ້ອຍກະໄດ້ຊ່ອຍຈັກເລັກຈັກໜ້ອຍກະຍັງດີເນາະ. ເອົາຜ້ານັ້ນຕິດຕັ້ງເທົ່າໃດເທື່ອເລີຍ ຈັກມື້ແລ້ວຜ້ານະຫາ. ໃຊ້ໂຕນັ້ນເອົາໃໝ່ເລີຍ. ເອົາໃໝ່ກະຜ້າກະແທນທີ່ຊິປ່ຽນແບບວ່າຜ້າໃໝ່ໆນີ້ກະບໍ່ ອັນນີ້ກະເອົາແຕ່ໂຕສົກກະປົກເປື້ອນໆນີ້ແຫຼະ. ອາບນ້ຳຢູ່ບໍ່? ໂອ້ຍ ຍັງເມື່ອຍເດ້. ຫຍອກສາວໂມ ແມ່ເອີຍໂມ. ອີຫຍັງ? ມັນເໝັນປາກ ນີ້ກິນກັນ ຢ້ານເດ້. ຄືບໍ່ຕັດອັນກ່ອນ? ຕັດຫຍັງ? ໂອ້ຍ ຫັ້ນ ອັນນີ້ນະ ນີ້ໆໆ ເອົາມາໃກ້ໆນີ້ກໍໄດ້. ເຊັດ ມາ. ເອົ້າ. ອີຫຍັງ? ປາດ ນີ້ ເອົ້າ ແມ່ນເຫັນຢູ່ ຈັບ ນ້ຳເຫຼືອງອອກເລີຍ. ໂມເອີຍ ໂມຮັກສາຕົວເອງເດີໂມເດີ. ສົກກະປົກນາໆນີ້ ໄປຕຳອັນນີ້ໃຫ້ເຈັບ. ບໍ່ພາກໍ ຢ່າມັນບໍ່ຢູ່ ຫັນແຮງເລີຍ ຫັນຄອຍ ມາແລ້ວ ງົວຂ້ອຍມາແລ້ວ. ເຈັບບໍ່? ເອົາເດີ ເອົາອີກກ່ອນ ນ້ຳເຫຼືອງມັນອອກ. ແກະອອກນຳໄດ້ ໄດ້ບໍ່ສ່ຳນີ້ຫະ? ໜາພໍບໍ່? ເນາະ ເວລາຊິເອົາຕົວມາໃສ່ ຈັບດູ. ໂອ້ ເຫື່ອຂ້ອຍນີ້ກັນເນາະ. ອັນ ຮັກສາເຈັບເຈຍເດີ ແນວຕິດຫັ້ນເດີ. ແພງ ແພງຄືກັນເດ້ 18,000 ເຈົ້າກັນລຳພັງເຮົາຫາເງິນນີ້ ມັນບໍ່ຕົວຕິດຂຶ້ນ. ເຈັບບໍ່? ໄດ້ບໍ່ແບບນີ້ຫະ? ເຮົາບໍ່ໄດ້ເຈັບ ເຈັບ ເຮົາເຈັບຕອນເຈົ້າບີບໄປແຫຼະ. ກະແກ້ງນີ້ແຫຼະເນາະ. ເອົາ ຮັກສານີ້ເດີ ບໍ່ໄປແລ້ວ ຫົວງົວຂ້ອຍ. ເອົາ ດຽວຊິເອົາເງິນໄປຫຼິ້ນນຳຄົນມັນ ບໍ່ ດຽວຈະໄດ້ເກັບເບ້ຍບໍ່? ໂລເທົ່າໃດຊະເຂົາຊື້ນີ້? ໂລລະພັນ. ຫ້າມຂາຍເດີ ເງິນຄຳກະ ຖ້າວ່າຮັກລູກອີ່ຫຼີກະໃຫ້ເກັບໃຫ້ອອມເອົາເດີ. ຊິແລກເອົາເລີຍແຫຼະ 10,000 ເພາະວ່າຈັ່ງໃດກະ ຖ້າເຮົາຂາຍຂອງຜູ້ໃຫຍ່ເພິ່ນກະ ເພິ່ນອຸດສ່າເອົາມືເອົາຕີນໃຫ້ເຮົາແລ້ວ ເຮົາຍັງຊິໄປຂາຍຢູ່ ມັນກະບໍ່ແມ່ນຫັ້ນນະເນາະ. ດີໃຈ ຂ້ອຍດີໃຈເດ້ ຂ້ອຍເຫັນເຈົ້າກັບມາໃສ່ນີ້ຄືເກົ່າຫະ. ຂ້ອຍຕັ້ງໃຈວ່າ ຄັນວ່າເຈົ້າຊິຂາຍ ຫຼືຂ້ອຍຊິໄປຍຶດເອົາມາໂລດ ຂ້ອຍວ່າ ຂ້ອຍຊິໄປໃຫ້ຜູ້ທີ່ເຂົາຢາກໄດ້ພຸ້ນ. ຜູ້ໃດຊິວ່າແນວໃດກະຢ່າ ຄວາມຄິດຂອງຂ້ອຍເນາະ. ໂອເຄ ຊະໄປຂາຍຊະ ຂາຍແລ້ວກະໄດ້ເງິນ ກະສົມມຸດວ່າໄດ້ເງິນ ສົມມຸດວ່າ 100,000 ກະໄປປັນໃຫ້ລູກນຳເດີ 200,000 300,000 ກະປັນໃຫ້ລູກ. ຄັນວ່າບໍ່ພໍອີ່ຫຼີກະໃສ່ນ້ຳມັນ ລອກນ້ຳມັນລົດກ່ອນ ແລ້ວໄປລອກຫາໃໝ່ເດີ. ໂອເຄ ເອົາ ສະບາຍດີ. ໂດຍ ໂດຍເນາະ ພໍ່ແມ່ພີ່ນ້ອງ ສຳລັບ ກະດີໃຈເນາະ ທາງສາວໂມເພິ່ນໄດ້ເອົາສາເລັງມາຂີ່ມາໃຊ້ງານຄືເກົ່າ ຫາເຮັດຫາຫັ້ນຫານີ້ເນາະ ລູກກະແມ່ເຖົ້າເອົາໃຫ້ເລີຍເດ້ ກະບໍ່ມີພາລະເລີຍເດ້ບັດນີ້. ບໍ່ແມ່ນວ່າພາລະຫຍັງດອກ ພາລະທີ່ວ່າຕ້ອງເອົາລູກຫອບ ຫໍ່ຫອບ ຫໍ່ຫອບຫັ້ນນະ ກະໄຄແນ່ແລ້ວ. ກະມີແຕ່ວ່າໃຫ້ລາວຕັ້ງໃຈຫາເງິນລ້ຽງລູກລາວ ມີເທົ່າໃດກະຍື່ນໃຫ້ລູກໃຫ້ເຕົ້າກິນເດີໂມເດີ ມີໜ້ອຍກະໃຫ້ຕາມໜ້ອຍ ມີຫຼາຍກະໃຫ້ຕາມຫຼາຍເດີ. ໂອເຄ ພໍ່ແມ່ພີ່ນ້ອງເອີຍ ສຳລັບຄລິບນີ້ກະຂໍຈົບຄລິບໄປພຽງເທົ່ານີ້ເນາະ ໄວ້ພົບພໍ້ຄລິບໜ້າເດີ. ສຳລັບຄລິບນີ້ກະຂໍສະບາຍດີ ສະບາຍດີ.